ຊົມຢູ່ໃນຕອນນີ້ສີ່ທ່ານພີ່ນ້ອງ ຫາກະເລີ່ມເປີດເນາະ ຫ້າທ່ານ. ເອົາ ສະບາຍດີທຸກໆທ່ານພີ່ນ້ອງ ລູກຫຼານລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມື້ນີ້ໄປປ່ຽນອິນເຕີເນັດເພີ່ມຂຶ້ນອີກ ວ່າມັນຊິເປັນແນວໃດ ເພາະວ່າເຂົາໃຫ້ອິນເຕີເນັດ ຢາກໄດ້ແບບອັນລິມິດ ແຕ່ເຂົາບອກວ່າໃຫ້ລໍຖ້າອີກ 1 ເດືອນ ຈັ່ງຊິເອົາເພີ່ມແຮງຂຶ້ນໄດ້. ກະເອົາໂຕນີ້ໄປກ່ອນເນາະ ຄິດວ່າຊິໄດ້ຢູ່ມື້ນີ້ ເພາະວ່າປັບຂຶ້ນ ເພີ່ມຂຶ້ນອີກ 99 ບາດຕໍ່ເດືອນ ເພີ່ມຂຶ້ນ ຄືຊິບໍ່ຕິດຂັດ. ຄັນວ່າມັນບໍ່ຕິດຂັດກໍຊິໃຊ້ສ່ຳນີ້ໄປເນາະ ບໍ່ມີຄວາມຈຳເປັນຈະຕ້ອງເອົາແພງຂຶ້ນ. ເອົາລອງເບິ່ງສ່ຳນີ້ ຖ້າວ່າມັນຖ່າຍທຳແລ້ວມັນບໍ່ເຫຼືອງ ແລ້ວກະລື່ນໄຫຼດີເນາະ ກໍຊິເອົາໂຕນີ້ເລີຍ. ລໍຖ້າອີກຈັກໜ່ອຍເນາະ ຈັ່ງຊິເຂົ້າປະເດັນອີກ 5 ນາທີ. ໃຫ້ຄົນເຂົ້າມາອີກຈັກໜ່ອຍກ່ອນ ເພາະວ່າຢາກໃຫ້ໄດ້ຫຼາຍຄົນໄດ້ຟັງນຳເນາະ. ຍິນດີຕ້ອນຮັບທຸກໆທ່ານເດີພີ່ນ້ອງເດີ. ຍັງແຕ່ແສງໄຟຍັງຂາດ ມື້ນີ້ໄປຫາຊອກບໍ່ໄດ້ໝົດມື້ ມັນບໍ່ຖືກໃຈ. ມື້ໜ້າອາດຈະຊິຫາວິທີຕິດໄຟແນວໃດ ເພື່ອໃຫ້ແສງມັນດີຂຶ້ນ ຫຼືຊິປິ່ນໜ້າຈໍໄປທາງໃໝ່. ອັນນີ້ຍັງຫາປັບມຸມກ່ອນເນາະ ແດ່ລຸກໃໝ່ ນັ່ງໃໝ່ ຕັ້ງໃໝ່. ເຄື່ອງກໍບໍ່ໃຫຍ່ ແຕ່ວ່າສຽງ ແສງ ສີກໍຄືຊິໂອເຄເນາະ ພໍໃຊ້ໄດ້ກໍພໍແລ້ວເນາະ. ປະເດັນທີ່ຈະເວົ້າໃນມື້ນີ້ນັ້ນ ກໍມີປະເດັນເລື່ອງສະພາບການຂອງໂລກ. ຈຸດເດັ່ນຈຸດສຳຄັນກໍແມ່ນຢູເຄຣນ, ຣັດເຊຍ ແລະ ກ່ຽວຂ້ອງກັບມະຫາອຳນາດສະຫະລັດອາເມລິກາ ແລະ ນານາຊາດ ນາໂຕ ຢູໂຣບ ແລະ ສົງຄາມນິວເຄລຍຈະເກີດແທ້ຫຼືບໍ່? ພ້ອມດຽວກັນນັ້ນ ຢູ່ໃນເອເຊຍເຮົານີ້ກະຮ້ອນບໍ່ນ້ອຍ. ມື້ວານນີ້ຂ້າພະເຈົ້າກໍເວົ້າເລື່ອງ ສປປ ລາວ ສະພາເດືອດ ມື້ວານນີ້ກໍເລີຍ. ສະບາຍດີທ່ານຜູ້ເຂົ້າມາໃໝ່ທຸກໆທ່ານເນາະ. ສປປ ລາວ ສະພາເດືອດ ດັ່ງນັ້ນມາເວົ້າເລື່ອງ ສປປ ລາວ ຊະກ່ອນເນາະ ເພາະວ່າເລື່ອງບັນຫາຢູເຄຣນນັ້ນ ຢາກໃຫ້ຫຼາຍຄົນໄດ້ຟັງນຳ. ເວລານີ້ກໍເປັນ 7 ໂມງ 34 ນາທີຕອນແລງ 7 ໂມງ 34 ນາທີຕອນແລງ ກໍປະມານ 1 ທຸ່ມ 2 ທຸ່ມ 7 ໂມງ 34 2 ທຸ່ມກວ່າໆເນາະ ກໍທຸ່ມເຄິ່ງ ທຸ່ມກວ່າເນາະ ທຸ່ມເຄິ່ງແມ່ນບໍ່? 6 ໂມງກໍຮ້ອງທຸ່ມໜຶ່ງ 7 ໂມງ 2 ທຸ່ມ ແມ່ນບໍ່? ວ່ານີ້ລົງແລ້ວໄດ໋ ໂມງໄທນີ້ກໍໄດ້ເນາະ ພີ່ນ້ອງເນາະ. ເອົາ 7 ໂມງ 35 ນັ້ນແຫຼະ PM ສະບາຍດີລະ ສະບາຍດີເດີ ດົນນານບໍ່ໄດ້ພໍ້ກັນ. ຍັງອີກຫຼາຍຄົນຍັງບໍ່ໄດ້ເຫັນ ເພາະວ່າລຸງກໍມີບັນຫາອິນເຕີເນັດເນາະ ເລື່ອງໄລຟ໌ສົດ ຫາກໍໄດ້ຈໍມາ ແລ້ວກໍໄດ້ລະບົບຕິດຕັ້ງລຽບຮ້ອຍ ມາປັບ ແລ້ວກະໄລຟ໌ສົດມື້ເຊົ້ານີ້ ຢາກອອກໄລຟ໌ ແຕ່ກໍໄປຕິດບ່ອນມັນເຫຼືອງ ມັນບໍ່ໄປ ສັນຍານຕ່ຳ ຢູທູບບໍ່ຮັບ. ມາບັດນີ້ ສົ່ງສັນຍານອອກໄປ ປາກົດວ່າລື່ນໄຫຼຕັ້ງແຕ່ເລີ່ມຕົ້ນ. ມັນກໍບອກວ່າ connection excellent. ໄຊ ສະບາຍດີພອນໄຊ. ເຈົ້າ ເຈົ້າ ຍິນດີ ຍິນດີ ຍິນດີພີ່ນ້ອງ ຍິນດີ ຍິນດີຕ້ອນຮັບ. ຈະມາເວົ້າເລື່ອງລາວຊະກ່ອນເນາະ ເພາະເລື່ອງລາວນີ້ພີ່ນ້ອງຄົນໄທເຮົາກໍຍັງບໍ່ໄດ້ເຂົ້າໃຈປະເທດລາວເປັນແນວໃດເນາະ ຍັງບໍ່ໄດ້ເຂົ້າໃຈ. ຜູ້ໃດໄປເມືອງລາວເຂົາເຈົ້າຈັ່ງຮູ້ເລື່ອງ ຜູ້ໃດບໍ່ໄດ້ໄປເຂົາເຈົ້າກໍບໍ່ຮູ້. ບາງຄົນໄປແລ້ວ ແລ້ວແຕ່ມຸມມອງວ່າຊິໄປເບິ່ງຫຍັງ. ຄັນໄປເບິ່ງຄົນ ກໍຄົນລາວກໍອັດທະຍາໄສດີຄົນລາວ ຊາວບ້ານ ບ້ານນອກບ້ານນາ ເຈົ້າຊິໄປພັກຜ່ອນເຂົານີ້ ເຂົາກໍບໍ່ໄດ້ໄລ່ເອົາເງິນເອົາຄຳດອກ ເຂົາຮັບຕ້ອນດີພີ່ນ້ອງ. ເຈົ້າຊິໄປນອນບ້ານເຂົາບໍ ໄປຫຼິ້ນນຳບໍ ໄປຢ້ຽມຢາມບໍ ເຂົາກໍເວວຄຳໂລດແຫຼະ ແຖວບ້ານນອກບ້ານນານະ. ບ້ານສະໄໝກ່ອນຂອງຂ້າພະເຈົ້າແຕ່ກີ້ນີ້ ແຕ່ດຽວນີ້ເຮົາກໍຍັງບໍ່ຮູ້ວ່າມັນຊິເປັນແນວໃດເນາະ ແຕ່ ສະບາຍດີນ້ອງທະນະພອນເນາະ. ມື້ນີ້ພໍ້ກັນອີກແລ້ວວ່າຊັ້ນ. ເຈົ້າ ເຈົ້າ ເຈົ້າ. ແຕ່ວ່າຄືຊິດີເນາະສັນຍານນີ້. ສັນຍານໂອເຄ ແປວ່າໄປປ່ຽນສັນຍານມື້ນີ້ ກໍຢາກໄດ້ສຸດ ຢາກໄດ້ອັນລິມິດ ແຕ່ເຮົາເປັນນັກທ່ອງທ່ຽວຫັ້ນ ຕອນລົງຍົນມາຊື້ອັນລິມິດແມ່ນໄດ້ ກໍບໍ່ເຂົ້າໃຈວ່າມັນເປັນແນວໃດ. ບັດມາຮອດນີ້ແລ້ວ ຢາກໄດ້ອັນລິມິດຫັ້ນ ເພາະວ່າບໍ່ໄດ້ ເພິ່ນວ່າຕ້ອງມີນັ້ນມີນີ້ ກໍງົງຢູ່. ກໍບໍ່ເປັນຫຍັງ ເອົ້າ ເຮົາຈະພະຍາຍາມ ຫຼ້າເພິ່ນວ່າຕິດຕາມລາຍການລຸງມາຕະຫຼອດ. ເຈົ້າ ຂອບໃຈຫຼາຍໆ. ບອກໝູ່ຕໍ່ໆກັນໄປແດ່ເດີ. ປາກຕໍ່ປາກ ຫູຕໍ່ຫູນັ້ນສຳຄັນ ໃຫ້ເຂົາມາຟັງ. ເພາະວ່າເຮົາຈະໄປເລົ່າໃຫ້ເຂົາຟັງບໍ່ໄດ້. ຄັນເຂົາເຂົ້າມາຟັງເອງ ເຂົາມັກກໍເລື່ອງຂອງເຂົາ ເຂົາຕິດຕາມກໍເລື່ອງຂອງເຂົາ ເຂົາຄິດຫຍັງກໍເລື່ອງຂອງເຂົາ ຄັນເຂົາເຂົ້າມາຟັງເອງເນາະ. ຢາກໃຫ້ສຽງນີ້ໄປຮອດຄົນລາວທຸກຄົນ ແລະ ພີ່ນ້ອງຄົນໄທ ຄົນອີສານເຮົາທຸກຄົນໄດ້ຟັງ. ຖ້າຢາກຟັງເລື່ອງປະຊາທິປະໄຕ ສະບາຍດີ ສະບາຍດີອາຫຼິວເນາະ. ແມ່ນແລ້ວ ອາກາດເຢັນດີບ້ານເຮົາ ຖືກຕ້ອງ. ມື້ນີ້ບໍ່ໄດ້ເປີດຮອດແອຊ້ຳນະ ດີ ອາກາດດີ. ຖືວ່າອາກາດດີ. ອາຫານການກິນກໍໄປ ພາປ້າເຈົ້າໄປຊື້ອາຫານການກິນ ຊື້ປານິນ ເຂົາເຈົ້າທອດ ເຂົາເຈົ້າປີ້ງປານິນ ເອົາໂຕສ່ຳ 4 ນິ້ວ 3 ນິ້ວນີ້ 4 ນິ້ວນີ້ມາສອງໂຕ ເຂົາຂາຍບໍ່ໄດ້ແພງ 80 ບາດສອງໂຕ ຊື້ມາກິນສອງຜົວເມຍ ກິນຮອດບໍ່ໝົດຊ້ຳ. ໂຕໜຶ່ງກໍເຮັດປົ່ນ ປົ່ນແຫ້ງ ໂຕໜຶ່ງກໍປີ້ງ ກິນປີ້ງທຳມະດາ ບໍ່ໝົດຊ້ຳ ສອງຜົວເມຍ. ສະບາຍດີຫຼານຕອບແທນ. ໂອ້ຍ ຄິດຮອດຫຼານຕອບແທນຢູ່ເດີ ບໍ່ເຫັນ ຫາກະເຫັນເຂົ້າມາ ດີໃຈ ດີໃຈ ດີໃຈ. ລຸງຫາກະເລີ່ມໄລຟ໌ສົດໄດ້ເນາະ ຫາກະໄດ້ສັນຍານດີ ເພາະວ່າຄັນສັນຍານຕ່ຳ ເຮົາກະໄລຟ໌ສົດຍາກເນາະ ມັນສະຕຣີມມິງຍາກ. ອັນນີ້ໄປຕື່ມຂຶ້ນອີກ ເຂົາວ່າຄືຊິໄດ້ ຄັນມັນໄດ້ກໍຊິໃຊ້ສ່ຳນີ້ໄປກ່ອນ. ຕອນລົງຍົນມາຫັ້ນຊື້ໄດ້ເດືອນ ໂຕນັ້ນບໍ່ມີບັນຫາ ໂຕນັ້ນອັນລິມິດໂຕນັ້ນ. ແຕ່ຫຼັງຈາກ 1 ເດືອນໄປແລ້ວ ເຂົາບອກວ່າໃຫ້ໄປເຕີມເງິນ ລຸງໄປເຕີມເງິນແນວໃດບຸ? ແລ້ວໄປອັນໃໝ່ ເຂົາສະເໜີໃຫ້ເອົາອັນໃໝ່ໄປອີກ ໄປເອົາ ບັດແຮ່ງຂີ້ລວຍໄປ. ໂອ້ຍ ເອົາ ກໍບໍ່ເປັນຫຍັງ ບໍ່ເປັນຫຍັງ. ສັນຍານດີ ສຽງຊັດເຈນແລ້ວອ້າຍ ໂອເຄແລ້ວ ກໍຂອບໃຈຫຼາຍໆ. ເວົ້າເລື່ອງປະເທດລາວ ທີ່ວ່າໃນສະພາເພິ່ນເວົ້າກັນມື້ວານມື້ນີ້ເຮົາຟັງຫັ້ນນະ ແປວ່າກໍເປັນເລື່ອງເກົ່າພີ່ນ້ອງ ລະຄອນນ້ຳເນົ່າອັນເກົ່າ. ຍາມໃດກໍຢາກສະເໜີໃຫ້ທາງລັດຖະບານຫັ້ນ ຈັ່ງຊັ້ນຈັ່ງຊີ້ເດ້ ເຂົາເຈົ້າບໍ່ໄດ້ຕ້ອງຕິລັດຖະບານເດ້ ເຂົາເຈົ້າຢາກສະເໜີ ມີແຕ່ຢາກສະເໜີ. ເຮົາກໍເຂົ້າໃຈຢູ່ ເພາະວ່າລະບອບຜະເດັດການມັນເວົ້າບໍ່ໄດ້. ມັນຢາກສະເໜີປ່ຽນນັ້ນ ຢາກສະເໜີປ່ຽນນີ້. ຮູ້ແລ້ວດຽວນີ້ວ່າ ປະເທດລາວເຕັມໄປດ້ວຍຢາເສບຕິດ. ລຸງໂດນບລັອກບໍ່? ບໍ່ ອາດຈະບໍ່ແມ່ນໂດນບລັອກດອກ ສັນຍານມັນບໍ່ດີ ເພາະວ່າສັນຍານຕ່ຳ ສັນຍານຕ່ຳ. ລຸງພະຍາຍາມໃຫ້ໄດ້ສັນຍານດີຂຶ້ນ ກໍໄປເອົາສັນຍານມາເພີ່ມໃສ່ອີກ ໄປໃຫ້ເຂົາປັບໃຫ້. ຄັນມັນບໍ່ດີກໍຊິໄປປ່ຽນໃໝ່ ເບິດແພັກເກັດມັນແຫຼະ ເບິດແພັກມັນນະ ແປວ່າໄປປ່ຽນ ມັນມີແຕ່ລະເດືອນແຕ່ລະເດືອນມັນອອກມາ ເຂົາບອກວ່າອີກ 30 ວັນມາອີກ ແຮງຂຶ້ນຕື່ມອີກ. ກໍຊິດີໃຈ. ເຮົາກໍບໍ່ເຂົ້າໃຈວ່າ ອິນເຕີເນັດເພື່ອເງິນເປັນຫຍັງຈັ່ງມີຈຳກັດ? ເຂົາຕ້ອງການເທົ່າໃດກໍໃຫ້ເຂົາເທົ່ານັ້ນຕົວະ ອັນນີ້ມີຈຳກັດ ກໍງົງຄືກັນເດ້ ອັນນີ້ນະ ງົງ ງົງລະບົບຫັ້ນນະ. ຫງຸດຫງິດມາກເລີຍ ຫາລຸງບໍ່ເຫັນ. ລຸງກໍອອກຂ່າວຢູ່ຕະຫຼອດເດ້ລະ ອອກຂ່າວຢູ່ຕະຫຼອດ ເພາະວ່າລຸງອອກ ອັນນ່າ ເວົ້າແລ້ວ ແລ້ວກໍໂຫຼດລົງ ມັນກໍຊ້າໜ້ອຍໜຶ່ງ ແຕ່ວ່າກໍອອກຢູ່ເລື້ອຍໆຢູ່ດອກ ອອກຕະຫຼອດຢູ່. ຕ້ອງເຂົ້າໄປເບິ່ງຢູ່ໃນ Voice of Lao People ແລ້ວກໍເຂົ້າໄປເບິ່ງຄລິບທີ່ລຽງໄວ້ ເບິ່ງວັນທີ ແລ້ວກໍກົດໄລ້ ກົດແຊໃຫ້ ກົດອັນນັ້ນໃຫ້ເນາະ. ຕ່ວ່າໄລຟ໌ສົດຫາກະມາເລີ່ມໄດ້ສອງມື້ນີ້ນະ ມື້ນີ້ຄັນຊິສະດວກກະແມ່ນແລງນີ້ແຫຼະ ວານນີ້ທັງເຊົ້າທັງແລງໄລຟ໌ສົດເດ້ນະ ກະໂອເຄຕອນແລງຫັ້ນນະ ແຕ່ມາຕອນເຊົ້າ ມື້ເຊົ້ານີ້ຊິໄລຟ໌ສົດບໍ່ໄດ້ ເຫຼືອງຕະຫຼອດ ແປວ່າສັນຍານບໍ່ດີ ມາເຂົ້າເລື່ອງບັນຫາເອເຊຍເຮົາ ໃນບັນຫາເອເຊຍເຮົານີ້ມີບັນຫາກຸ່ມທຶນຈີນ ກຸ່ມທຶນຈີນນີ້ລຸລັງທັ່ງເທເຂົ້າມາ ປະເທດໄທນີ້ກໍບໍ່ນ້ອຍ ເຂົ້າມາປັກຮາກຖານຢູ່ນີ້ ແລ້ວກໍເກີດບັນຫາຂຶ້ນ ຈົນເພິ່ນອອກຂ່າວເກືອບທຸກວັນ ທຸກວັນດຽວນີ້ນະ ບັນຫານະ ແຕ່ບັນຫາມັນເລິກ ມັນໃຫຍ່ ມັນຝັງຮາກລົງໄປ ມັນກິນກ້ອນລົງໄປ ມັນຊຶມເຂົ້າໄປໃນກົກໃນຮາກພຸ້ນພີ່ນ້ອງ ຈະແກ້ໄດ້ງ່າຍບໍ່? ບໍ່ງ່າຍ ເພາະເງິນ ເງິນນີ້ມັນເຮັດໃຫ້ຄົນນີ້ປ່ຽນໄປ ເງິນນີ້ມັນປ່ຽນຄົນ ປ່ຽນນິໄສ ປ່ຽນຈິດປ່ຽນໃຈຄົນ ເງິນ ເຫັນແກ່ ມັນມີພັກມີພວກອີກ ມີກຸ່ມມີກ້ອນ ດັ່ງນັ້ນ ບັນຫາມັນເກີດ ຂະໜາດປະເທດໄທເພິ່ນມີທັງຕຳຫຼວດ ມີທັງທະຫານ ມີທັງກົດໝາຍທີ່ເຂັ້ມແຂງເດ້ພີ່ນ້ອງ ປານນັ້ນ ບັນຫານະມັນຍັງເລິກເຂົ້າໄປເຖິງຂັ້ນວ່າ ຄວບຄຸມໄປ ກືນກິນໄປ ແຜ່ອິດທິພົນຂະຫຍາຍໄປທຸກແຫ່ງທຸກຫົນ ຮອດພູກອກພູເກັດ ຮອດໂຮງຫຼອກໂຮງແຮມ ຮອດອະສັງຫາລິມະຊັບ ແລະ ກອງທຶນ ແລະ ການກໍ່ສ້າງ ຮອດຢາເສບຕິດ ຮອດຄ້າມະນຸດ ຮອດກວມໄປທຸກອັນທຸກແນວພີ່ນ້ອງ ແຕະໄປຮອດອຳນາດ ໃຫ້ເຮົາຟັງໃນສະຖານີວິທະຍຸ ຟັງໃນຂ່າວຢູທູບ ເຮົາກໍໄດ້ຍິນ ເຫັນບໍ່? ແລ້ວຊາຫຍັງສ່ຳປະເທດລາວ ທີ່ບໍ່ມີກົດໝາຍອັນໃດ ທີ່ບໍ່ມີອົງກອນໃດທີ່ຈະມາຫາທາງອອກ ແລະ ແກ້ໄຂ ມັນຊິບໍ່ເກີດເລື່ອງພີ່ນ້ອງ. ດັ່ງນັ້ນ ປະເທດລາວເປັນແບບນີ້ ມັນເກີດແບບນີ້ຂຶ້ນພີ່ນ້ອງ. ແລ້ວເຮົາຊິໄປກັນແບບໃດ? ເຮົາຊິເດີນກັນແບບໃດ? ລັດຖະບານນີ້ມັນບໍ່ຍອມຮັບແລ້ວ ມັນບໍ່ຍອມປ່ຽນແລ້ວພີ່ນ້ອງ ການປົກຄອງຫັ້ນນະ. ຖ້າວ່າພາກປະຊາຊົນບໍ່ຕື່ນໂຕ, ຂ້າລາຊະການ, ພະນັກງານ, ປະຊາຊົນລາວທັງປະເທດບໍ່ຕື່ນໂຕ, ບໍ່ປ່ຽນແລ້ວພີ່ນ້ອງ, ມັນບໍ່ປ່ຽນແລ້ວ. ເພາະວ່າພວກນີ້ມັນໄດ້ກະທຳກຳ, ກໍ່ກຳກະທຳເຂັນມາຫຼາຍແລ້ວ. ມັນທຳລາຍຄົນລາວ, ມ້າງເພ, ຕັດຮາກຖອນໂຄນ, ປ່າເຖື່ອນ, ແລ້ວມັນຈະກັບມາປ່ຽນແປງເປັນຄຸນງາມຄວາມດີນີ້ບໍ່ໄດ້ແລ້ວ. ພວກນີ້ມັນເປັນໂຈນມານານແລ້ວ, ຕັ້ງແຕ່ພໍ່ເຖິງລູກແລ້ວ. ເບິດກຸ່ມເບິດກ້ອນ ກາຍເປັນຊົ່ວກາຍເປັນເລວໄປແລ້ວ. ແຕ່ຂ້າພະເຈົ້າກໍໄດ້ເວົ້າແລ້ວວ່າ ສະເໜີທາງອອກໃຫ້ບ້ານໃຫ້ເມືອງ ໃຫ້ລູກໃຫ້ຫຼານໄດ້ບໍ່? ເຈົ້າຊິເສຍສະຫຼະໄດ້ບໍ່? ເຈົ້າຊິຍອມໄດ້ບໍ່? ຂ້າພະເຈົ້າໄດ້ສະເໜີແລ້ວເດ້, ສະເໜີທາງອອກ. ເຈົ້າ ກໍສະເໜີທາງອອກໃຫ້ແລ້ວ. ຂອບໃຈເດີ ລິວເດີ. ບອກຕໍ່ໆກັນໄປ ລິວ ວ່າລຸງກັບມາແລ້ວ, ໄດ້ມາອອກລາຍການເກືອບຈະປົກກະຕິແລ້ວເນາະ. ລຸງໃຫ້ສັນຍານແລ້ວວ່າ ສຳລັບລາວນອກ, ສຳລັບນັກຕໍ່ສູ້ລາວນອກທີ່ບໍ່ຍອມກັບລະບອບຜະເດັດການຄອມມິວນິດນະ, ລຸງສາມາດໄກ່ເກ່ຍຮຽກຮ້ອງເຕົ້າໂຮມໄດ້ ຖ້າຫາກວ່າລັດຖະບານ ແລະ ປະຊາຊົນລາວທັງປະເທດພ້ອມຈະມີການປ່ຽນແປງ, ພ້ອມຈະມອງເຫັນອະນາຄົດ. ສະບາຍແບຣດບົວຫອມເນາະ. Thank you, thank you, enjoy your vacation ເພິ່ນວ່າຊັ້ນເດ. ຂອບໃຈຫຼາຍໆເດີ. ດັ່ງນັ້ນ ຖ້າຫາກວ່າລັດຖະບານລາວໃນປັດຈຸບັນນີ້ ຄິດດີໆວ່າ 50 ປີແລ້ວ ເຮົາເຮັດໃຫ້ປະເທດລ້າຫຼັງ ລົ້ມຈົມ ຄືຜູ້ແທນນັ້ນເວົ້າຫັ້ນແຫຼະວ່າ ເຂື່ອນເປັນຮ້ອຍເຂື່ອນ ກໍບໍ່ແມ່ນຂອງລາວຈັກອັນ ວ່າຊັ້ນ. ຕາ